ຮົາບໍ່ມີເງິນຊຳລະໜີ້. ໄຟຟ້າລາວໝົດເຄຣດິດໄປແລ້ວ, ບໍ່ສາມາດຈ່າຍຄ່າໄຟໄດ້. ລາວຫຼັງຊົນຝາ ຫຼັງຖືກໜ່ວຍງານຂອງລັດຖະບານຈີນຟ້ອງ 555 ລ້ານໂດລາສະຫະລັດ. ໃນວັນທີ 6 ມີນາ ປີ 2025 ສຳນັກຂ່າວຣອຍເຕີລາຍງານວ່າ ບໍລິສັດນ້ຳອູພາວເວີ ເຊິ່ງເປັນໜ່ວຍງານໃນເຄືອຂອງບໍລິສັດພາວເວີຄອນສະຕັກຄອບ ເຊິ່ງເປັນລັດວິສາຫະກິດຂອງລັດຖະບານຈີນ ໄດ້ຍື່ນຟ້ອງລັດວິສາຫະກິດໄຟຟ້າລາວ ຕໍ່ອະນຸຍາໂຕຕຸລາການລະຫວ່າງປະເທດທີ່ຕັ້ງຢູ່ສິງກະໂປ ເປັນເງິນມູນຄ່າ 555 ລ້ານໂດລາສະຫະລັດ ເນື່ອງຈາກຕິດໜີ້ຄ່າໃຊ້ຈ່າຍໃນໂຄງການເຂື່ອນຜະລິດໄຟຟ້າທີ່ບໍລິສັດດຳເນີນການຢູ່. ຕໍ່ກັບເລື່ອງນີ້ ມີການລາຍງານວ່າ ລັດວິສາຫະກິດໄຟຟ້າລາວຍັງຄົງນິ່ງເສີຍ, ຍັງບໍ່ມີການຕອບສະໜອງຕໍ່ຄວາມເຄື່ອນໄຫວຂອງໜ່ວຍງານທີ່ຂຶ້ນກັບລັດຖະບານຈີນ. ເຊິ່ງການທີ່ໜ່ວຍງານຂອງລັດຖະບານຈີນຍື່ນຟ້ອງໜ່ວຍງານຂອງລັດຖະບານລາວຕໍ່ອະນຸຍາໂຕຕຸລາການລະຫວ່າງປະເທດໃນຄັ້ງນີ້ຖືເປັນຄັ້ງແລກ. ມີການເປີດເຜີຍວ່າ ລັດວິສາຫະກິດໄຟຟ້າລາວຕິດໜີ້ຄ່າໄຟໜ່ວຍງານລັດຖະບານຈີນມາຕັ້ງແຕ່ປີ 2020 ຫາປີ 2024 ເປັນເງິນມູນຄ່າລວມ 486.27 ລ້ານໂດລາສະຫະລັດ ແລະ ຄ້າງຊຳລະດອກເບ້ຍລວມ 65.79 ລ້ານໂດລາສະຫະລັດ. ນອກຈາກນີ້, ໜ່ວຍງານຂອງລັດຖະບານຈີນຍັງຍື່ນຟ້ອງລັດວິສາຫະກິດໄຟຟ້າລາວອີກ 3.02 ລ້ານໂດລາສະຫະລັດ ເນື່ອງຈາກເກີດຄວາມເສຍຫາຍຈາກການທີ່ລັດວິສາຫະກິດໄຟຟ້າລາວນຳເອົາເງິນກີບມາຊຳລະຄ່າໄຟ, ເຊິ່ງຕາມສັນຍາການຊຳລະຄ່າໄຟໃຫ້ກັບໜ່ວຍງານລັດຖະບານຈີນ, ຝ່າຍລາວແມ່ນຈະຕ້ອງຊຳລະຄ່າໄຟເປັນສະກຸນເງິນໂດລາສະຫະລັດ ຄິດເປັນ 85 ເປີເຊັນ. ເຊິ່ງການຊຳລະຄ່າໄຟເປັນສະກຸນເງິນກີບຂອງລັດວິສາຫະກິດໄຟຟ້າລາວ ເຮັດໃຫ້ໜ່ວຍງານຂອງລັດຖະບານຈີນໄດ້ຮັບຄວາມເສຍຫາຍຈາກອັດຕາແລກປ່ຽນ. ຕໍ່ກັບປະເດັນນີ້, ສຳນັກຂ່າວຣອຍເຕີລາຍງານວ່າ ທ່າມກາງບັນຫາເສດຖະກິດການເງິນທີ່ທະວີຄວາມຮຸນແຮງ ຫຼັງຈາກເກີດການລະບາດຂອງເຊື້ອໂຄວິດ-19, ຄ່າເງິນກີບລາວໄດ້ອ່ອນຄ່າລົງຫຼາຍກວ່າ 60 ເປີເຊັນ. ເຊິ່ງນີ້ສົ່ງຜົນເຮັດໃຫ້ ສປປ ລາວ ເກີດພາວະເງິນເຟີ້ ແລະ ມີບັນຫາການຂາດແຄນເງິນຕາຕ່າງປະເທດຕາມມາ. ຈາກບັນຫາເຫຼົ່ານີ້ຈຶ່ງເຮັດໃຫ້ພັກລັດຖະບານລາວຕ້ອງປະເຊີນກັບຄວາມລຳບາກໃນການຫາເງິນສະກຸນໂດລາໄປຊຳລະໜີ້ສິນໃຫ້ກັບຝ່າຍຈີນ. ແລະ ເຖິງແມ່ນວ່າໃນປີ 2020 ພັກລັດຖະບານລາວຈະໂອນສິດໃນການບໍລິຫານລະບົບສາຍສົ່ງໄຟໃຫ້ກັບບໍລິສັດໄຊນາ ຊາວເທີນ ພາວເວີ ກຣິດ ເພື່ອແກ້ໄຂບັນຫາໜີ້ສິນໃຫ້ກັບລັດວິສາຫະກິດໄຟຟ້າລາວ, ແຕ່ການແກ້ໄຂບັນຫາດັ່ງກ່າວກໍຍັງບໍ່ສາມາດລົດແຮງກົດດັນທາງດ້ານການເງິນໃຫ້ກັບລັດວິສາຫະກິດໄຟຟ້າລາວໄດ້. ເຊິ່ງການຍື່ນຟ້ອງລັດວິສາຫະກິດໄຟຟ້າລາວຂອງໜ່ວຍງານລັດຖະບານຈີນໃນຄັ້ງນີ້ ຖືເປັນບົດທົດສອບສຳຄັນວ່າພັກລັດຖະບານລາວຈະສາມາດບໍລິຫານຈັດການກັບບັນຫາໜີ້ສິນທີ່ລັດວິສາຫະກິດໄຟຟ້າລາວສ້າງຂຶ້ນໃນຮູບແບບໃດ ແລະ ເປັນທີ່ໜ້າສົນໃຈວ່າໃນອະນາຄົດລັດຖະບານຈີນຍັງຈະໃຫ້ຄວາມສຳຄັນໃນການສະໜັບສະໜູນໂຄງການລົງທຶນຢູ່ ສປປ ລາວ ອີກຫຼືບໍ່. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ພາຍຫຼັງຮູ້ວ່າໜ່ວຍງານຂອງລັດຖະບານຈີນຍື່ນຟ້ອງລັດວິສາຫະກິດໄຟຟ້າລາວທີ່ຄ້າງຊຳລະໜີ້ເປັນເງິນມູນຄ່າ 555 ລ້ານໂດລາສະຫະລັດ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ເຂື່ອນຢູ່ບ້ານເຮົາແທ້ໆ ຍັງຖືກເຂົາຟ້ອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສ້າງເຂື່ອນເຕັມບ້ານເຕັມເມືອງ, ສຸດທ້າຍພັດວ່າເປັນໜີ້ຍ້ອນພະລັງງານໄຟຟ້າ, ຂ້ອຍຄົນບໍ່ມີຄວາມຮູ້ ໄດ້ແຕ່ຢືນງົງ, ເອົາແຕ່ຊຸມເຈົ້າຊິເຮັດເດີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢູ່ບ້ານເຮົາ ແຕ່ບໍ່ແມ່ນຂອງເຮົາເຂື່ອນຫັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ສະເພາະແຕ່ເຂື່ອນນີ້, ຍັງມີອີກຫຼາຍເຂື່ອນທີ່ໄຟຟ້າລາວຕິດໜີ້ຫຼາຍປີ ແລະ ສະສົມໜີ້, ມັນສະທ້ອນເຖິງການບໍລິຫານງານຂອງໄຟຟ້າລາວທີ່ອ່ອນແອ, ສະນັ້ນຄວນປະຕິຮູບການບໍລິຫານດ່ວນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ນ້ຳກະນ້ຳຢູ່ລາວ, ເຂື່ອນກະເຂື່ອນຢູ່ລາວ, ຟ້ອງກະຟ້ອງລາວ, ເປັນໜີ້ກະແມ່ນລາວ, ຊົມເຊີຍ, ເງິນກິນໝົດແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສ້າງໜີ້ສ້າງສິນເອົາແທ້ເອົາວ່າເນາະ, ຈັ່ງໃດຊິມີປັນຍາໃຊ້ໜີ້ເຂົາລະບາດນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເອົາເງິນໃສມາໃຊ້ໜີ້ ນອກຈາກເພີ່ມຄ່າໄຟ ແລ້ວເກັບເອົານຳປະຊາຊົນໄປໃຊ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຜູ້ຮັບເຄາະກຳເຕັມໆ ກໍຄືຊາວບ້ານປະຊາຊົນຕາດຳໆຢ່າງເຮົານີ້ແຫຼະ, ສ່ວນນາຍເພິ່ນເກັບເງິນໄວ້ຕ່າງປະເທດພຸ້ນ, ໃຊ້ສາມຊົ່ວຄົນກໍບໍ່ໝົດດອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສຸດທ້າຍຜູ້ທີ່ຊິໄດ້ຈ່າຍກໍແມ່ນປະຊາຊົນທີ່ໃຊ້ໄຟນີ້ແຫຼະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກຽມຂຶ້ນຄ່າໄຟອີກ, ບໍ່ມີຄວາມສາມາດຈ່າຍ ແລ້ວກໍມາຂູດຮີດນຳປະຊາຊົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຜູ້ທີ່ເດືອດຮ້ອນຕໍ່ໜ້າບໍ່ແມ່ນໃຜດອກ, ຄືປະຊາຊົນເຮົານີ້ແຫຼະ, ຕຽມໃຊ້ໄຟຟ້າທີ່ລາຄາແພງຂຶ້ນແນ່ນອນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສົມພໍຄ່າໄຟຊິຂຶ້ນ, ຊ່ວຍກັນໃຊ້ໜີ້ເດີປະຊາຊົນເຮົາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ມີເງິນຈ່າຍໜີ້ໃຫ້ຈີນ ແລ້ວມາຂຶ້ນຄ່າໄຟເອົານຳປະຊາຊົນ, ມັນແມ່ນຢູ່ເບາະແບບນີ້? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂຶ້ນຄ່າໄຟ 150 ເຖິງ 200 ເປີເຊັນ, ເກັບອາກອນເພີ່ມຂຶ້ນຈາກພະນັກງານ, ພໍ່ຄ້າຊາວຂາຍ, ຕັ້ງຕາແສງຂຶ້ນມາຮີດໄຖປະຊາຊົນ, ເຮັດແນວໃດກໍໄດ້ ເອົາເງິນຈາກປະຊາຊົນມາໃສ່ໜີ້, ສຳປະທານດິນໃຫ້ຈີນເພີ່ມ, ຂາຍເລີຍກໍໄດ້ ຄືສາມຫຼ່ຽມຄຳ, ຄັນຍັງບໍ່ພໍກໍຍົກປະເທດໃຫ້ຈີນໂລດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຜືນແຜ່ນດິນລາວ, ຊັບພະຍາກອນນ້ຳກໍຂອງຊາດ, ສ້າງເຂື່ອນກະທົບສິ່ງແວດລ້ອມ, ສຸດທ້າຍກໍຕ້ອງມາຫາເງິນໃຊ້ໜີ້ນາຍທຶນຕ່າງຊາດອີກ. ໂອ້ຍ ບໍ່ຢາກພັນລະນາ, ຍ້ອງແຕ່ໂຕເອງວ່າສະຫຼາດສ່ອງໃສ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ວ່າແຕ່ປະເທດໄທອອກຂ່າວມົ້ວ, ວ່າແຕ່ລາວນອກເຫົ່າຫອນ, ເປັນແນວໃດບາດນີ້? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເບິດຄຳຊິເວົ້າ, ບໍລິຫານຫຍັງ ບໍ່ເຄີຍໄດ້ຍິນດີນຳເຂົາຈັກເທື່ອ, ມີແຕ່ສໍ້ລາດບັງຫຼວງຈະເລີນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ງົງ, ດິນລາວ, ນ້ຳລາວ, ຊັບພະຍາກອນກໍຂອງລາວ, ແຕ່ລາວເປັນໜີ້ຈົນຖືກຍື່ນຟ້ອງ, ງົງ, ບໍລິຫານແບບໃດ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເງິນຂາຍໄຟເອົາໄປໃສໝົດ, ຄືບໍ່ເອົາໄປຈ່າຍໜີ້ເຂົາ, ຕິດໜີ້ເຂົາແລ້ວທຳທ່າລືມ, ບໍ່ໄດ້ເດີຫົວໜ້າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນເລື່ອງທີ່ຕະຫຼົກຮ້າຍ, ຂະໜາດລັດວິສາຫະກິດ, ລັດເປັນຜູ້ບໍລິຫານແທ້ໆ, ຍັງຖືກເອກະຊົນຕ່າງຊາດຟ້ອງ, ເຄາະກຳ, ຜົນສຸດທ້າຍກໍເປັນຂອງປະຊາຊົນຕາດຳໆ ທີ່ຕ້ອງຈ່າຍຄ່າໄຟແພງຂຶ້ນ, ໝໍ້ໄຟອາຊຽນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພັງພິນາດປະເທດລາວ, ເບິ່ງບໍ່ເຫັນອະນາຄົດເລີຍ, ໜີ້ສາທາລະນະຖ້ວມ, ປະຊາຊົນຊິອົດຕາຍເບິດລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄດ້ແຕ່ຊົມເຊີຍ, ຜູ້ເດືອດຮ້ອນແມ່ນປະຊາຊົນບາດນີ້, ຜູ້ເອົາເງິນໄປແດກສຸກສະບາຍ, ປະເທດຊາດເອີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໃຊ້ໜີ້ເຂົາຊະເດີ, ດຽວເຂົາຊິບໍ່ໃຫ້ໃຊ້ໄຟນຳ. ເຮົາບໍ່ມີເງິນຊຳລະໜີ້, ລາຍຈ່າຍລາຍຮັບປົກກະຕິເຮົາກຸ້ມ, ເງິນເດືອນເຮົາກຸ້ມ, ລາຍຈ່າຍບໍລິຫານປົກກະຕິຂອງລັດຖະບານເຮົາກຸ້ມ, ແຕ່ບັນຫາໃຫຍ່ຂອງເຮົານີ້ແມ່ນ ເຮົາບໍ່ມີເງິນຊຳລະໜີ້ສິນຕ່າງປະເທດ. ອັນນີ້ຄືບັນຫາ. ໄຟຟ້າລາວໝົດເຄຣດິດໄປແລ້ວ. ອັນນີ້ແມ່ນບັນຫາໃຫຍ່ເນາະ, ບໍ່ສາມາດຈ່າຍຄ່າໄຟໄດ້ເນາະ, ເພາະວ່າລາຍຮັບໜ້ອຍກວ່າລາຍຈ່າຍ, ບໍ່ສາມາດຈ່າຍເຂົາໄດ້, ກໍຕິດເຂົາ, ຕິດເຂົາກໍກາຍເປັນໜີ້ສະສົມເນາະ. ສະນັ້ນແຫຼະ ອັນນີ້ບັນຫາໃຫຍ່, ພວກເຮົາຕ້ອງໄດ້ມາຮີບແກ້ນຳກັນ. ອັນນີ້ຄືບັນຫາ. ບັນດາເຈົ້າໜີ້ຕ່າງໆ ເຂົາເຈົ້າຖາມເຮົາວ່າ ຈະເອົາຫຍັງມາຊຳລະ ແລ້ວຈະເອົາມາແຕ່ໃສ? ຂ້າພະເຈົ້າກໍໄດ້ສະເໜີວ່າ ສປປ ລາວນີ້ ອາດຈະຕ່າງປະເທດອື່ນທີ່ເກີດວິກິດ ທີ່ບໍ່ມີຄວາມສາມາດຊຳລະໜີ້ສິນຕ່າງປະເທດໄດ້. ພວກເຮົາມີຫຍັງ? ພວກເຮົາມີທ່າແຮງບົ່ງຊ້ອນ ໂດຍສະເພາະຊັບພະຍາກອນທຳມະຊາດ ແລະ ກໍຖານການຜະລິດຂອງພວກເຮົາຈຳນວນໜຶ່ງ ກໍເປັນທ່າແຮງສຳລັບຄ້ຳປະກັນໃຫ້ແກ່ ສປປ ລາວ ໃນການຊຳລະໜີ້ຕ່າງປະເທດ. ອັນນີ້ແຫຼະ ຂ້າພະເຈົ້າຂໍໃຫ້ເຫັນເລີຍວ່າ ມັນຫຍຸ້ງຍາກເລີຍນີ້, ມັນຫຍຸ້ງຍາກຢູ່ບ່ອນນີ້ລະ. ຊຶ່ງເຮົາຈະຕ້ອງໄດ້ແບກພາລະວ່າ ໜຶ່ງ ຊຳລະໜີ້ພາຍໃນ, ສອງ ຊຳລະໜີ້ຕ່າງປະເທດ, ບໍ່ນັບໜີ້ລົງທຶນຂອງລັດ. ດັ່ງນັ້ນ ພວກເຮົາເຮັດຫຍັງ ກໍແມ່ນເພື່ອຊອກຂຸດຄົ້ນທ່າແຮງບົ່ມຊ້ອນຂອງປະເທດພວກເຮົາທີ່ເຮົາມີໃຫ້ມັນຄົບ. ສິ່ງທີ່ເຮົາມີທ່າແຮງບົ່ມຊ້ອນນັ້ນ ເຮົາຍັງຂຸດຄົ້ນບໍ່ໝົດອັນນີ້. ດັ່ງນັ້ນ ໃນວາລະແຫ່ງຊາດທີ່ກຳນົດວ່າ ເນື້ອໃນຕົ້ນຕໍກໍຍັງແມ່ນສ້າງຄວາມເຂັ້ມແຂງໃນການຂຸດຄົ້ນທ່າແຮງບົ່ມຊ້ອນທີ່ເຮົາມີ, ແຕ່ເຮົາຂຸດຄົ້ນບໍ່ໝົດ, ເຮົາເກັບບໍ່ໝົດ. ອັນນີ້ລັດຖະບານເຮົາຮູ້ ແລະ ກໍຢູ່ໃນຂັ້ນຕອນທີ່ລັດຖະບານ ຄືກະຊວງການເງິນເຮົາພວມດຳເນີນຢູ່.